ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ເຮົາກະຊິມາຖ່າຍບັນຍາກາດຝົນຕົກເນາະ ຢູ່ບ້ານເຮົາ ຢູ່ບ້ານລຳມະລາດ ເມືອງທ່າແຂກ ແຂວງຄຳມ່ວນ. ມາເບິ່ງທຸກຄົນ ຕົກແຮງເຕີບເດີທຸກຄົນເອີຍ. ນ້ຳຫ້ວຍ ແຕ່ກີ້ເປັນປ່າທຶບກວ່ານີ້ທຸກຄົນເອີຍ ແຕ່ດຽວນີ້ເພິ່ນຖາງແລ້ວ ເພິ່ນຖາງເຮັດໄຮ່ເຮັດນາ. ໂອ້ຍ ໜໍ່ໄມ້ເຮີ້ຍ ເຮີ້ຍ ຕາໜໍ່ໄມ້ ໜ້າຈະບໍ່ເຫັນເນາະ. ຕານີ້ ແຕ່ເຮົາບໍ່ໄດ້ເອົາຫຍັງມາ ສັບເອົາ. ນີ້ ບັນຍາກາດທົ່ງໄຮ່ທົ່ງນາບ້ານເຮົາເນາະທຸກຄົນ. ຖ່າຍບັນຍາກາດໃຫ້ທຸກຄົນເບິ່ງ. ນີ້ລະ ທາງໄປນາ ໄປທຸກປີທຸກຄົນນະ. ນີ້ກໍຄືຮອຍ ຮ່ອງຮອຍການໄປໄຮ່ໄປນາ ເຮັດໄຮ່ເຮັດນາແລ້ວ. ນີ້ລະ ທາງໄປນາ. ຕັດພາບມາຕອນນີ້ເຮົາກໍເຫັນແໜງໜໍ່ໄມ້ເນາະ ຍ່າງມາຍ່າງມາ ພໍດີເຮົາເຫັນແໜງໜໍ່ໄມ້ ເຮົາກໍເລີຍວ່າ ໂອ້ ວ່າຢາກກິນແກງໜໍ່ໄມ້ແດ່ ເຮົາກໍເລີຍວ່າ ໂອ້ ຫັກເອົາໄປຕື່ມດຽວຊະບໍ ວ່າໄປຫາທາງໜ້າ ບາງທີມັນມີອີກຫັ້ນນະເນາະ. ພໍເຮົາເຫັນໜໍ່ໄມ້ແລ້ວກໍປະມານສາມສີ່ແໜງເນາະ. ໜໍ່ໄມ້ຍາມນີ້ກະເລີ່ມຫາບໍ່ຍາກປານໃດລະ ເພາະວ່າມັນເຖິງລະດູຝົນແລ້ວເດ້ ກະເລີຍແບບວ່າຫາບໍ່ຍາກປານໃດເນາະ ກະຊິຫຼາຍຢູ່. ຢູ່ກໍນີ້ກະມີປະມານສາມສີ່ແໜງທຸກຄົນ. ພໍຫາໄປເລື້ອຍໆ ກໍເຫັນອີກເດ້ທຸກຄົນເດ້ ໄດ້ຢູ່ປະມານຫົກເຈັດແໜງມັ້ງ ນີ້ລະທຸກຄົນ. ນີ້ ເຮົາກໍເລີຍຍັດໃສ່ຖົງເນາະ ຍັດໃສ່ຖົງໄວ້ ແລ້ວໄປຫາຕື່ມເນາະທຸກຄົນ. ໄປກໍໃໝ່ ບາງທີມັນມີອີກ. ຕອນນີ້ເຮົາກໍເຫັນໜໍ່ແລ້ວ ອຸ້ຍ ໜໍ່ໄມ້ ໂອ້ ທຸກຄົນ ມາເອົາໜໍ່ດີກວ່າ ເອົາໜໍ່ກ່ອນ ທຸກຄົນເຫັນບໍ່? ນີ້ມັນຂຶ້ນເຫວແລ້ວ ເຫວແລ້ວ ໜັກຂະໜາດໃດ ເອົານີ້ແຫຼະ. ໜ້າຈະມີ ເບິ່ງ ເກັບໄວ້ກ່ອນ ໃສ່ຖົງຢາງ ໃສ່ຖົງ ເອົາມາ ກໍນ້ອຍໆ ກໍນ້ອຍໆ ນີ້ ກໍນ້ອຍໆ ມາອ່ອນໄວ້ ມາເບິ່ງແກງກິນ ແກງຄືກົບນ້ອຍທຸກຄົນ ກົບເຮົາໄປຕາມຕົວນີ້ໄດ້ລະເດ້ ໜໍ່ໄມ້ເລີຍເນາະ ໜໍ່ມັນກໍມີ ດຽວເຮົາຊິໄປຫາສຽມ ຫາສຽມເລາະສັບເອົາໜໍ່ໄມ້ມາແກງກິນ ນີ້ ໜໍ່ໄມ້ຍາມນີ້ແກງແຊບເລີຍທຸກຄົນ ໂອ້ ຫຼາຍເຕີບເລີຍທຸກຄົນ ແຕ່ວ່າເຮົາຈະແມ່ນເຂົາແກງໄວ້ ເອີຍ ຕົວໃຫຍ່ກໍແຊບຄືກັນນັ້ນລະ ແຕ່ວ່າຕົວນ້ອຍໆ ເຮົາກໍເລີຍແຊບຕົວນີ້. ມັນກໍນ້ອຍໆ. ແຕ່ວ່າດຽວນີ້ບໍ່ແມ່ນໜໍ່ໄມ້ຍາມແລ້ງ ກໍເລີຍຫາງ່າຍແດ່. ແຕ່ບໍ່ມີສຽມ ພຸ້ນລະ ໄປນາເບິ່ງ ບາງທີມີສຽມຢູ່ນາ ຖ້າມີສຽມເຮົາກໍຫາແຖວນາ ເຮົາກໍພໍແກງແລ້ວທຸກຄົນເອີຍ ໜໍ່ໄມ້ຍາມ ພຸ້ນລະ ໄປນາພຸ້ນລະ ນາເຮົາ. ຕອນນີ້ເຮົາກໍຕັດພາບມາຕອນຢູ່ນາແລ້ວເນາະ. ອັນນີ້ຄືນາແມ່ຕາ ນາພີ່ນ້ອງດຽວນີ້ເລີຍ. ໄປຕໍ່ໄຖຫົດນາແລ້ວພຸ້ນ. ມາທາງນີ້ກໍເປັນນາເຮົານີ້ລະ. ອັນນີ້ຄືຕາກ້າ ຕາກ້າ ຕາກ້າເຮົາ. ນີ້ ເຂົ້າກຳລັງງອກອອກ ສີຂຽວໆ ນີ້ຄືຕາກ້າເຮົາ. ຮະ? ຕົວມາຫວາງ ບໍ່ໂງ່ກໍມາບໍ່? ຫວ່ານເຂົ້າພາຍ ບໍ່ໂງ່ກໍມາບໍ່? ບໍ່ ບໍ່ ມັນບຸກເຄື່ອງເລີຍ ເຫັນກໍມາ ມັນມີມາ ເຈັບ ລະຈະໄປໄຖລະ ກັນມາແລ້ວກັນບໍ່ສະບາຍ. ບັກຫວາກໍໄປບໍ່? ເອີ ບັກຫວາຢູ່ພຸ້ນ ບັກຫວາຫະ. ຮະ? ບັກຫວາຢູ່ພຸ້ນ ບັກຫວາ. ໃສ່ບໍ່? ເອີ ມາຂີ້ຫອຍນີ້. ຮະ? ຕົວມາກໍເພີ ມາຂີ້ຫອຍ ແມ່ນບໍ່? ເອີ ນີ້ຫະ ແມ່ນບໍ່ນີ້? ຂີ້ຫອຍເປົ່າ ເນົ່າແລ້ວບໍ່? ແມ່ນຍັງ ຍັງ ຍັງເລີຍຫະ. ເອີ ຕົວມາກໍມີຕົວບໍ່ ຫຼືມາຄົນດຽວ? ມາ ເອົາລົດໄປນະ. ເອົາລົດໄຖນີ້ບໍ່ໄຖ? ບໍ່ແລ້ວ ລົດດຸດເຂົາເລີຍ ລົດດຸດເຂົາ ບໍ່ສະບາຍ ບໍ່ສະບາຍ ໄມ່ເພີໃສ່ນະ. ເອີ ໃກ້ ບໍ່ ຊິໂຕບໍ່ເຮັດນານີ້. ການເຮັດທຸກຄົນ ອັນນີ້ທຳໃຫ້ເພິ່ນເຮັດ ຈາກ ອັນນີ້ແມ່ນເຂົາມາຮັບຈ້າງໄຖນາບໍ່? ນາໂຕຢູ່ໂຕໃດ? ນອນຢູ່ພຸ້ນ. ມີໄທບ້ານເພິ່ນນີ້ ໄທບ້ານ ແລ້ວກໍລູກເຂີຍບໍ່ຜິດ. ເອີ ອັນນີ້ຊະ ລູກແມ່ໂດງນີ້ຊະ ອ້າຍເພິ່ນກໍໄອ້ມີ ແມ່ນຊະບໍ່? ໄດ້ຊາຍມີ ໄອ້ມີບ້ານເຮົາ. ເອີ ນັ້ນນະ ຈັກມັນນ້ອຍ. ຝົນຕົກລອບໜ້າພຸ້ນລະ ເຮົາຍັງໄດ້ມາໄຖຫົດນາທຸກຄົນ. ລອບນີ້ເຂົາເຈົ້າໄຖໄປແລ້ວ ໄປ ໄປ ກັບພຸ້ນລະ ໄປເປັ່ງນ້ຳຕະກາພຸ້ນລະ ບັດນີ້ ມາເບິ່ງເຂົາເຈົ້າໄຖນາ. ນີ້ລະທຸກຄົນ ຜົນງານແບບຫົວ ເຮົາບໍ່ສະບາຍແດ່ ກໍເລີຍແບບ ເປັນຄົນບໍ່ມີແຮງທຸກຄົນເອີຍ. ນີ້ລະ ເປັນຈັ່ງນີ້ ເຂົາບໍ່ໃຫ້ຕານເນົ່ານີ້ ໜ້າຈະແຫ້ງເບິດຢູ່. ດຽວເຮົາກໍຫຼົກເອົາກ້ານີ້ ພໍໄຖແລ້ວກໍຄາດໄຮ່ນີ້ ແລ້ວກໍດຳທຸກຄົນ. ອີກປະມານ 20 ກວ່າມື້ 20 ມື້ກໍໄດ້ດຳແລ້ວທຸກຄົນ ໄດ້ດຳໄຮ່ດຳນາແລ້ວ. ດຳໄຮ່ດຳນາແລ້ວ. ນີ້ຄືນານ້າບ່າວເຮົາ ນາຂອງນ້າບ່າວ ນ້າບ່າວນ້າສາວ ຂອງເຂົາເຈົ້າຂຽວແລ້ວເດ້ ຂອງເຂົາເຈົ້າອີກ 10 ປາຍມື້ເຂົາເຈົ້າກໍໄດ້ດຳແລ້ວນີ້ ນາເຂົາເຈົ້າ ໜ້າຈະໄດ້ດຳພ້ອມດຽວແຫຼະ ເພາະວ່າບາງທີກໍຝົນບໍ່ຕົກກໍບໍ່ໄດ້ດຳ. ຖ້າຝົນຕົກຍັງໄດ້ດຳ. ໄປ ຂຶ້ນໄປຫາໜໍ່ໄມ້ ເລາະເມືອ ເລາະເມືອຫາໜໍ່ໄມ້ ເມືອຕົ້ມໄວ້ມື້ອື່ນແກງ ຖ້າມັນຊິໄດ້ພໍແກງເດີ້. ເຮົາກໍບໍ່ມີສຽມນະ ບໍ່ໄດ້ເອົາສຽມມາ ບໍ່ຫຼາຍກໍມີດ ໄປແທງຈຸບ ຊວດໆໆ ອອກມາ. ອັນນີ້ເຂົາເຈົ້າບໍ່ໄດ້ຫວ່ານໃສ່ນະ ນີ້ລະທຸກຄົນ ນາທີ່ເຮົາ ອັນນີ້ກໍຄືນານ້າບ່າວ. ໂຫ ນົກ ນົກມັນມາກິນຫຍັງວະ? ກະໂດດລົງບໍ່ໄດ້ເຫັນນົກ.